ອຶບ ປາໂທ້ ອັນປ້ອມ ໄປຄືນເລີຍ ຊື້ໄມ້ໃຫຍ່ເດີຕົວນີ້ເນາະ ໄມ້ພິລຶກແທ້ນີ້ ຢ້ານບໍ່ທັນຫັ້ນ ເພິ່ນເກືອບຕຸຍໄປ ພໍດີເພິ່ນປິດອັນ ຝານັ້ນໄວ້ໃຫ້ລາວ ໃຫ້ລາວແກ້ອັນໂຊອອກໄມ້ວ່າ. ບໍ່ຕ້າ ມາໄຂພາຍເບິ່ງເບິ່ງດູ ບໍ່ຕ້າ. ແມ່ນແລ້ວ ແມ່ນແລ້ວ. ໂອ້ ໄປອາລົມ ຢາກຮູ້ມັນແໜ້ນບໍ່ແໜ້ນ. ເລິກອີ່ຫຼີເນາະ. ພໍໂທ້ ໃສ່ຫຍັງກະດອກກະເດຍ. ເອີ ໃສ່ກະເດຍກະດໍແທ້ດຽວນີ້. ມືແຂງເດີ ຄັບບໍ່ໄດ້ໄດ້. ຢຸດຕົວະ. ໃຫ້ເທົ່າໃດກໍເອົາ ອັນຊ່ຳເວົ້າກັນຫັ້ນແຫຼະ. 500,000 ບໍ່? ເຈົ້າຊື້ເທົ່າໃດ? ເອົາ ຊື້ 500,000 ຕິຕອນນະ. 500,000 ກໍເອົາ 500,000. ແຕ່ມັນງາມຊ່ຳຂອງເພິ່ນຢູ່ບໍ່ແດ່? ແມ່ເພິ່ນບໍ່ວ່າບໍ່? ຄັກຢູ່ບໍ່? ງາມ ຄັກ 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 ເຮົາວ່າຄັກແລະຄັກໂລດນະ. ເຮົາຄົນຕີເກັ່ງໄດ໋ເຮົານະ. ມັນເລື່ອງມັນຕີງຊີ້ນະ ມັນຕີງ ເພາະວ່າ ແມ່ນ ເບິດໄມ້ປາຍພີ່ນ້ອງເນາະ. ນີ້ເບິດໄມ້ປາຍແບບຊີ້ນະ ນີ້ ໄດ້ແລ້ວ. ດຽວບັດເຮົາເຮັດຂາຍຈັ່ງວ່າກັນໃໝ່. ເອີ ແຕ່ວ່າເຮົາເຮັດນັ້ນແຫຼະ ເຮົາກະປາຍເຮັດດີນະ. ໂດຍ ໂອ້ຍ ນີ້ກໍລາວນອນ ເພິ່ນໃຫ້ 1,000 ເລີຍ ແຕ່ວ່າເຮົາບໍ່ມີເງິນ. ໂອ້ ໂອ້ ມີຢູ່ເວີຍ. ມີບໍ່ຊະ? ເອີ ແລ້ວເຮົາຊິໂອນໃຫ້ເດີ. ເອີ ເຮົາຮູ້ໄດ້ເດ້ ເຮົາມີໃບດຽວນີ້ນະ. ແທ້ວະ ນີ້ ເຮົາມີໃບດຽວກ່ອນນະ. ເອົາໄວ້ກ່ອນ. ເອີ ເອົາໄວ້ກ່ອນ ເດີ ອັນ ໃຊ່ ນັ່ງໃນຕຽງຊະ ເອົາ. ນັ່ງແມ່. ນີ້ເດີພີ່ນ້ອງ. ໂດຍ ໂດຍ ຂອບໃຈ ຂອບໃຈ. 680,000 ພີ່ນ້ອງເອີຍເນາະ ໂອນໃຫ້ບ່າວຕ້າ. ຕອນແລກແມ່ອັນບ່າວຕ້າວ່າເອົານຳແຕ່ 500,000 ເນາະ ພີ່ນ້ອງເນາະ. ເອົາຊ່ຳມັນຊື້ ຊ່ຳ 700 ກວ່າບາດນະ ພີ່ນ້ອງເນາະ. ແຕ່ວ່າແມ່ເພິ່ນກະເຫັນຄວາມຕັ້ງມົກຕັ້ງໃຈເນາະ ທາງບ່າວຕ້າຊິເຮັດໃຫ້ນະ. ຕື່ນມາ ເວົ້າງ່າຍ ສົ່ງເສີມ ສົ່ງເສີມໃນດ້ານນີ້ ເນາະ ສົ່ງເສີມມາ ຖ້າວ່າເປັນໄປໄດ້ ແມ່ເພິ່ນວ່າເປີດຮ້ານລອງເບິ່ງ. ອ້າວ ພີ່ນ້ອງເອີຍ ເປັນຫຍັງຫັ້ນນະ? ອອກໄປເລີຍໂລດແຫຼະ ຖ້າອອກໄປນະແມ່ ມຶງຊິບອກໃຫ້. ເອີ ອ່ະ ພີ່ນ້ອງເອີຍ ຂໍກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ຢູ່ເຮືອນຢູ່ຊານນ້ອງນ້ອຍ ພີ່ນ້ອງເອີຍເນາະ. ມື້ນີ້ກໍມາພົບມາພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍເນາະ. ກະມາອັບເດດເຮືອນຊານນ້ອງນ້ອຍໃຫ້ພີ່ນ້ອງເບິ່ງນຳກັນເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ມື້ນີ້ກໍຄືວ່າໄດ້ຍິນ ເບິ່ງຮອດຂັ້ນຕອນເທພື້ນແລ້ວວ່າຊັ້ນເນາະ ພີ່ນ້ອງເນາະ. ເອີ ຈັ່ງໃດກໍໄປເບິ່ງນຳກັນເນາະ ພີ່ນ້ອງເນາະ. ໄປໆ ບ່າວຍາວລາວຫອນຫຍັງວະ? ຕິດແດງເດີ ເຂົາວ່າທໍລະມານເດ້ຫາ. ເອົາ ຕົວນີ້ຢ່າພ້າວ ເອີ ດຽວເທນ້ຳມັນຢ່າພ້າວ ເອົາກ່ອນ ເອົາຕົວນີ້ມາໃສ່ກ່ອນ ເອີ ເອົາ ມັນໄດ້ແບບນີ້ ນີ້ ມັນໄດ້ແບບນີ້. ເອົາຕົກຫັ້ນນະ ຕະກີ້ຫັ້ນນະ ເອົາຕົກໄປທົ່ວຊິໂລດ. ຍັງບໍ່ໄດ້ ຍັງບໍ່ໄດ້ ເຂົ້າໄປເນາະ. ຄ່ອຍໆເຮັດ ຄ່ອຍໆໄປ. ເອົາ ພີ່ນ້ອງ ເທພື້ນນີ້ໄດ້ໃຊ້ນ້ຳຫຼາຍເດ້ ພີ່ນ້ອງເອີຍເນາະ. ເບິ່ງເຖາະ. ໂອ້ ເທ່ເລີຍ. ອຶບ ອຶບ. ຊິເອົານ້ຳໃສ່ບໍ່? ມາ. ພີ່ນ້ອງ ມາສ່ອງເບິ່ງນີ້ ເອົາ ນີ້ນະ ເພິ່ນແລ້ວ ດຽວຊິເອົາ M100 ໃຫ້ເພິ່ນ ພີ່ນ້ອງເອີຍ. ນ້ຳ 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 ເທໄປນັ້ນ ເທລະສະ ໃຫ້ມັນໄດ້ ໄດ້ແລ້ວແກ່ເຂົ້າມຸງ ຕະກີ້ມັນໄດ້ສາກ່ອນຈຶ່ງດຶງເຂົ້າ ໄດ້ດຶງເຂົ້າ. ສະມັນເຂົ້າກັບຕົ້ນເລີຍຄັບ. ຄືບ ພີ່ນ້ອງເອີຍ ເທພື້ນເດີພີ່ນ້ອງເດີ. ມື້ນີ້ແລ້ວບໍ່ພໍ່ ຫ້ອງນີ້ໄດ້ບໍ່? ຫ້ອງນີ້ກໍໄດ້ບໍ່? ບໍ່ ເພິ່ນເທໃຫ້ກ່ອນ. ຮະ? ເທແລ້ວຫ້ອງນີ້ກ່ອນ ຈຶ່ງລົງໄປ ມັນຈັງຫວະມັນໄດ້ ຄ່ຳເຮັດເນາະ. ມັນບໍ່ທັນເຂົ້າກັນ ມັນໄປລົງເປັນທີດຽວ. ເບິ່ງເດີ ອັນນີ້ M100 ອ່ະ ຄົນລະອັນເດີ. ໃຈ. ຕີມັນເຂົ້າສາກ່ອນ ແລ້ວຈຶ່ງຍ້າຍອອກນະ. ລຸຍເລີຍ ມັນບໍ່ທັນ ມາລຸຍເລີຍ. ມັນສູງເລີຍ ແຕ່ຍັງປູກປາກຢູ່. ເບິ່ງ ດີດູ ຖ່າຍ ຄືຊື້ກັນໄດ້ ໄດ້ ຕີໃຫ້ມັນໄດ້ ມັນເຂົ້າກ່ອນແລ້ວກໍ ຂ້າງໃນອີກ ແກ່ໄປໃຫ້ແມ່ ນີ້ກໍ ພໍ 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 ສົມໃຫ້ມັນເຂົ້າ ພໍ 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 ມັນສູງແລ້ວ ມັນຕ່ຳໄປແລ້ວ ມັນຍັງດ້ານຢູ່ ມັນແຂງຢູ່ ສ່ວນທີ່ ປ່ອຍແລ້ວ ເອົາແລ້ວ ລົງມານີ້ແລ້ວ ປ່ອຍແລ້ວ ສາມຫຼ່ຽມມາ ສາມຫຼ່ຽມເນີ້ຍ ຂ້າງຫຼັງ ເຈົ້ານ້ຳ ຂໍເຈ້ນີ້ ນ້ຳຂໍເຈ້ນີ້ ແດ່ລະ ໄປໂລດເນາະ ແດ່ລະ ໄປໂລດນີ້ ມັນໄດ້ຢູ່ນະ ພໍແລ້ວນະ ນ້ຳ ມັນຫຼາຍແລ້ວນະ ນ້ຳ ມັນຈະແກ່ຊະ ໄປ ມັນຄືຫົວ ບ່າວຍາວກັບນ້ອງນ້ອຍຈັກໄປທາງໃດລະ ພີ່ນ້ອງເອີຍເນາະ. ເບິ່ງ ຍາມສ່ອງເບິ່ງກ່ອນ ໄປໃສແຫຼະ ໄວເດ້ພີ່ນ້ອງເນາະ. ເພິ່ນວ່າແປວມ່ວງບໍ່ ນີ້ແຫຼະເນາະ. ໂຄ້ງມາທາງນີ້ກ່ອນບາດນີ້. ສະບາຍດີ ສະບາຍດີ ພີ່ນ້ອງທ້ອງປຸ້ງ. ໂດຍ ເຮີ້ຍ ເມື່ອຍ ເມື່ອຍ ພີ່ນ້ອງເອີຍເນາະ. ໄດ້ແລ້ວບໍ່? ຮະ? ໄດ້ແລ້ວ. ໃສ່ ຍັງປັບໜ້າມັນຢູ່. ຈັ່ງວ່າກັນເນາະ ພີ່ນ້ອງເນາະ. ຖ້າລໍທາງບ່າວຕ້າມາກ່ອນເນາະ ພີ່ນ້ອງເນາະ. ຄືເຫັນເພິ່ນແກ່ຫຍັງມາ ບ່າວວຽງ ແກ່ໂຕະແກ່ຕຽງ. ແລະ ສັ່ງຕຽງເພິ່ນມື້ວານນີ້ພີ່ນ້ອງເອີຍເນາະ. ທາງບ່າວນິວສັ່ງຕຽງເພິ່ນຕຽງໜຶ່ງພີ່ນ້ອງເອີຍເນາະ. ເພິ່ນກໍຈັດການໃຫ້ແລ້ວລຽບຮ້ອຍແລ້ວ. ເພິ່ນກຳລັງແກະມາພີ່ນ້ອງເອີຍເນາະ. ດຽວລໍເບິ່ງຕຽງກ່ອນເນາະພີ່ນ້ອງເນາະ. ຈັ່ງໃດກໍຈັ່ງວ່າກັນ. ໂດຍໆ ໄປໆ ພີ່ນ້ອງເອີຍ. ຕຽງ ອັນຕຽງນີ້ກໍຢ້ານພີ່ນ້ອງງົງເນາະວ່າຕຽງຫຍັງ. ຕຽງນີ້ທັງແມ່ພອນພັນເນາະພີ່ນ້ອງເນາະ ທັງແມ່ຮັກບ່າວນິວນີ້ແຫຼະ ເພິ່ນເຫັນຊ່າງມາອີກຜູ້ໜຶ່ງ ແລ້ວເພິ່ນເລີຍຊື້ມາໃຫ້ຊ່າງອີກຜູ້ໜຶ່ງນອນພີ່ນ້ອງເອີຍເນາະ. ຕອນແລກວ່າຊິຊື້ສະຫວັນ ແລະແມ່ເພິ່ນວ່າ ໃຫ້ບ່າວຕ້າເຮັດລອງເບິ່ງເບິ່ງດູວ່າຊັ້ນ ພາກັນວ່າຢາກເຮັດອັນຮ້ານຂາຍຕຽງວ່າຊັ້ນ. ກໍເລີຍວ່າ ເອົາ ບ່າວຕ້າວ່າງບໍ່ວະ. ແໜ້ນໄດ໋ ເພິ່ນເອົາໄມ້ດິ້ວແລ້ວ ໜາ 2 ເຊັນພີ້ ມີແຕ່ໂຕແຂງໆ. ແຕ່ວ່າເຂົາເຮັດນຳຮ້ານໄມ້ໂຕແປຫັ້ນ ໄມ້ແບນໆ ບໍ່ຮອດເຊັນຊ້ຳ. ຢາກເຮັດຂາຍຢູ່ ເຮົາກໍຢາກຊື້ໄມ້ດິ້ວມາເຮັດຂາຍຢູ່. ບໍ່ ໄມ້ດິ້ວເສັ້ນໜຶ່ງ ເຮົາກໍມາຜ່າ ແຕ່ລະຄົນຊິມີທຸລະກິດແລ້ວຕິນີ້. ເຮົາຊິມາຜ່າເປັນສອງລຳເດ້. ຜ່າເປັນສອງລຳມັນຈັ່ງໄດ້ກຳໄລ. ຄືວ່າຕາເຮັດມັນບໍ່ໄດ້ກຳໄລ. ໂອ້ຍ ໝົດທຶນ. ໜາໂພດເນາະ. ໜາໂພດ ໃຫຍ່ໂພດ. ຊື້ຢູ່ສະຫວັນເທົ່າໃດເກາະ? 500,000 ປາຍ. ປາຍ. ເຮີ້ຍ 500,000 ບໍ່? ບໍ່ໝັ້ນໃຈນະ. ບໍ່ໝັ້ນໃຈ. ໄປ ໄປ ພີ່ນ້ອງເອີຍ. ເບິ່ງຊິຮອດຈັກໂມງເນາະ. ແມ່ນ ຈັກເພິ່ນຊິຮອດຈັກໂມງ. ຊື້ນຳບ່າວຕ້າເດ້ 150,000. ຮະ? ຄະແນນວ່າເຈົ້າເຮັດໄດ້ 150,000 ກໍມາຂາຍຂ້ອຍແດ່ເດີ. ບໍ່ ຂ້ອຍຖາມ. 500,000. ສ່ຳຮ້ານເພິ່ນ. ໂອ້ຍ ມັນເປັນໄປໄດ້ບໍ່ເນາະເຮີ້ຍ ລາຄາ 150,000 ຕຽງບັກແໜ້ນໆ ບັກໜາໆ ເນາະ. ຊື້ເອົາບໍ່ຮູ້ເນາະ. 150,000 ກໍມີແຕ່ບໍ່ຮອດ 300 ຊ້ຳ ມີແຕ່ 200 ປາຍນີ້ ເປັນໄປບໍ່ໄດ້ເດ້ເນາະ. ບ່າວຕ້າເພິ່ນເຮັດກະລາຄາ 500,000 ກີບ ພີ່ນ້ອງເອີຍເນາະ 800 ບາດ ບໍ່ຮອດຊ້ຳ. ສ່ຳລາຄາໃນຮ້ານ ບ່າວຕ້າວ່າເນາະ. ແຕ່ວ່າຄວາມແໜ້ນໜາເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຕົວໃດຊິໄປກວ່າກັນເນາະ. ຕົວໃດຊິຄັກກວ່າກັນພີ່ນ້ອງເອີຍ. ໄປ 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 ພີ່ນ້ອງເອີຍເນາະ. ຫາແຕ່ປິດກ້ອງປຶບມາປັບພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ນັດກັນເດ້. ມາແລ້ວ ມາແລ້ວພີ່ນ້ອງເອີຍ. ເບິ່ງ ຊິໄປ ກ່ອນເຮົາຊິຊື້ ເຮົາຕ້ອງເບິ່ງຄຸນນະພາບກ່ອນເດ້ເນາະ ບ່າວວຽດເນາະ. ຕ້ອງໄດ້ເຊັກກ່ອນແລ້ວ. ເອົາ ແໜ້ນບໍ່ໜາບໍ່ເອົາ. ບໍ່ແໜ້ນບໍ່ໜາບໍ່ ຫ້ວຍ ຄວາຍໂຍກໆ ຢູ່ກໍບໍ່ເອົາໄດ໋ເນາະ. ເຫັນວ່າກໍໄດ້ ໄມ້ໜາຢູ່ ແຕ່ຄົນເຮັດຊິແຂງບໍ່ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ໃສໆ ຕຽງນັ້ນ ຫ້ວຍ ຄັນຊິຊື້ກໍຕ້ອງໄດ້ເຊັກເບິ່ງກ່ອນໃດ໋. ເຊັກຂອງກັນນະຕິ. ໄຂຝາລົດເບິ່ງດູ ຊິໄປເຊັກນີ້ ຊິຈ່າຍເງິນນີ້. ແລ້ວແລ້ວເນາະ. ໄດ້ໄມ້ນະ. ຮະ? ລົງຄລິບ. ຫ້ວຍ ບໍ່ແລ້ວ ຄົນລະອັນ ໄປແລ້ວຈັ່ງຖ່າຍເຈົ້ານະ. ເຮົາຖ່າຍກ່ອນ. ໄລ່ບໍ່ໃຫ້ຖ່າຍເລີຍນີ້. ເຮົາເຊັກຂອງກ່ອນ ໄປແລ້ວຈັ່ງຫາມລົງ. ສິນຄ້າມີຈຳກັດ. ໂອ້ ຈຳກັດຢູ່ ແຕ່ກໍຈຳກັດກໍບໍ່ແໜ້ນບໍ່ໜາກໍບໍ່ຊື້ຄືກັນໄດ໋ເນາະ. ເພິ່ນກໍແກ່ເມືອນັ່ງເອົາ. ຢ່າຊະ ໝູ່ລະມັນຢາກແກ່ເມືອ. ໂອ້ຍ ປ້າຂ້ອຍ ລາວຖ້າຂ້ອຍບໍ່ແຮງເລີຍ. ຖ້າແນວໃດນະ? ແກ່ມາໃຫ້ປ້າເດີວ່າ. ບໍ່ ເຮັດໃຫ້ເພິ່ນວ່າ. ເຈົ້າເຮັດຫຍັງແຫຼະນະ? ອ້າວ ມາຖ່າຍຄລິບກໍຂາຍຄລິບກວ່າ. ທີ່ຫຼືວ່າຕັ້ງສູງແທ້. ເນາະ ເວົ້າໄປ. ໄປໃສນີ້? ເອົາໄວ້ມາເຊັກຂອງ. ເນາະ ຄືຮ້າຍແທ້ດຽວນີ້ເຮີ. ໂອ້ຍ ມີຮ້າຍເອົາສຸດທາງເນາະ. ຮ້າຍຫຍັງແຫຼະ ຮ້າຍເລື່ອງຫຍັງ? ຖາມກວ່າ. ບໍ່ ຮ້າຍຫຍັງກັນ? ຕົກລົງກັນບໍ່ໄດ້ນະ. ບໍ່ຕົກແຕກນະເບິ່ງ. ລາວປອກແປກຫາຮ້ານກິນເຂົ້າຢູ່ ສີ່ຮ້ານ ຫ້າຮ້ານ. ໄດ້ກິນຢູ່ບໍ່ແຫຼະ? ມາກິນຢູ່ລາວເພິ່ນເຫັນຜິດ. ຫາຕັ້ງແຕ່ເຊໂນຢັນໜອງບົວທອງ. ເລີຍລົງ ໃຫ້ມະຂາມນ້ອຍ ເຮົາເຫັນຢູ່ກົກ ເຮົາໂຫຼດຄລິບພຸ້ນ. ບໍ່ແລ້ວເນາະ ກິນບໍ່ໄດ້. ວານນີ້ເກັບມາ ບໍ່ມີໃຜກິນ. ເກັບມາ ໄດ້ເຊົາໄດ້ຊ່ວງນະ. ເອີຍ ເຈັບຢູ່. ຍັງບໍ່ຕົກເຫັດຢູ່. ອໍ ຢູ່. ສະບາຍດີເດີ. ຊັ້ນລະແມ່ນໄດ້ເຮັດ. ສະບາຍດີເດີທາງນັ້ນ. ເອົາ ໂອ້ ຄລິບເກົ່າ ລືມ ລືມ ລືມ. ນີ້ເດ້. ໄປໃໝ່ອີກເລີຍ. ແຕນຕອດເລີຍ. ແຕນຕອດແມ່ນບໍ່? ຂອງບໍ່ປືດໃຫ້ມັນຕອດປາຍ. ປົກກະຕິຄົນມີລາຍຊິບໍ່ເປັນຫຍັງເນາະ. ອ້າວ ກໍມັນເປັນບ່ອນບໍ່ມີລາຍ ເວົ້າຢູ່ ແນະນຳໃຫ້ລາວສັກ ເຫຼືອແຕ່ໜ່ວຍຕາອ້າຍວ່າ. ໂອ້ ໜ້ອຍຕາກໍສັກໄດ້ ມັນຈັ່ງບໍ່ນັ້ນ. ເອົານະເດີ ລາຍກໍເປັນເດີ ບໍ່ລາຍຫາ. ໄປເບິ່ງຕຽງເຮົາ ໄປ ບໍ່ວຽດ ໄປເຊັກຕຽງໄປ. ເບິ່ງແດ່ ແທງ ແທງບໍ່ແທງ. ບໍ່ຍາວ ບໍ່ພາໄຊ ມາເບິ່ງ ມາເບິ່ງນຳກັນແດ່. ບໍ່ໄປແລ້ວ ເຮົາເຈັບຕີນນີ້ ໄປແລ້ວ ເຈັບອີ່ຫຼີ. ບໍ່ໄປບໍ່? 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 ບໍ່ໄປກໍບໍ່ໄປ. ບໍ່ໄປແລ້ວໝູ່ເຈົ້າຊິເສຍໃຈ ຂ້ອຍບອກ. ໂອ້ ຖືກ້ອງໃຫ້. ຊາວມີນີ້ກໍຊິມີຢູ່ ຄັນນຳໄປນີ້. ເອົາ ເດີ ຖືກ້ອງ. ບໍ່ວຽດນີ້ ບໍ່ ບໍ່ ຢ່າ ບໍ່ຕ້ອງມາ. ໄປ ໄປ ໄປ. ໂອ້ ມັນມີຫຼາຍຄົນໃດ ໄປ ໄປ. ເວຊີເນາະ ຈະໄດ້ກິນເຂົ້າກໍໄດ້ ເປັນຄົນຄິດກັນແລ້ວເນາະ. ໂອ້ ບໍ່ວຽດນີ້ທົນລະເດ້. ບໍ່ເປັນຫຍັງ ເບິ່ງກ່ອນ. ມຸດນະເຮີ້ຍ ມຸດນະ. ເບິ່ງກ່ອນ ມີບໍ່? ບໍ່ເລື່ອງ ບໍ່ເລື່ອງ ບໍ່ເລື່ອງ. ແມ່ນ ຖ້າວ່າໃຜບໍ່ເຊື່ອວ່າມັນເຈັບນີ້ ໄປລອງເບິ່ງໂລດ ສາມແມ່ຄັບ ສາມແມ່ ສາມແມ່ເພິ່ນວ່າ ໄປຖືກຈັກສາມເຂັມ ເຮົາບໍ່ໄຂ້ບໍ່ ເອົາເງິນໃໝ່ນີ້. ໄຂ້ບໍ່ເຈົ້ານະ? ບໍ່ເຫຼືອ ຊ່ຳອັນດຽວນີ້ໄດ໋. ສາມໂຕ ໂຕແມ່ໃຫຍ່ ແປນແດງໆ ນີ້ຖືໄດ້ຄືເຈັບບໍ່? ໂອ້ ເຮົາເຫັນມັນຫາມຊີ້ນເມືອຢູ່ນີ້ນະເດ້. ຕໍ່ບໍ່ ຫາມຊີ້ນແຕນ ຕໍ່ແຫຼະ. ບໍ່ ແຕນແດງນ້ອຍໆເດ້ ນຳ ແຕນຂີ້ໝາ. ແຕນຂີ້ໝາ ເຈັບຕະໂບຍບໍ່? ຂີ້ໝາຂີ້ຫຍັງຢ່ານະ ຄັນບໍ່ໄດ້ຖອດນະ. ບັດເຂັມເດ້ ທອງທຳເຂັມທັງຫຼາຍ. ມັນບໍ່ໄດ້ເຈັບແບບນີ້ໄດ້ເລີຍ. ໂອ້ຍ ຢູ່ໃນກໍຄັນ ມື້ອື່ນມື້ໄປກໍຄັນເນາະ. ເອົາ ມື້ທີເຊົ້າຄັນໂປະ. ຫົວງອກເລີຍເນາະບັດນີ້ເນາະ ອ້າຍຍາວ. ຫົວງອກເລີຍເນາະບັດນີ້. ບໍ່ງອກ ມັນຢູ່ນຳເລືອດ ບໍ່ໄດ້ກ່ຽວກັບຕໍ່. ອັນໄປລ້ຽງງົວຕະກີ້ ຕໍ່ໝາກກະດິ່ງຕອດ. ໂດຍ ໄປເບິ່ງຕຽງປະ ໄປ ບໍ່ວຽດປະ. ໂອ້ຍເນາະ ໜ້າບ່າວ ບ່າວວຽດບໍ່ມີຊ້ຳ. ບໍ່ເປັນຫຍັງ ແຕ່ອີ່ຕົນລາວ. ເຮີ້ຍ ສະບູ ເຮົາກໍຮັກໂຮມໃຫ້ກັນແລ້ວ ປາຍມັນພຸ້ນລະ 500 1,000 ກໍຢ່າແລ້ວເນາະ. ບໍ່ ມັນບໍ່ຫຼາຍ ໄປ ໄປເບິ່ງໄປ ກ່ອນເຮົາຊິຊື້ເຮົາຕ້ອງເຊັກຂອງໃດ໋. ບໍ່ໄດ້ແລ້ວເອີຍ. ຫາມາຊະ. ບໍ່ ຍັງບໍ່ຫາມລົງແຫຼະ ເບິ່ງຂອງຊື່ໆ. ດີກໍຊື້ ບໍ່ດີກໍປ່ອຍບໍ່? ວ້າຍ ໂອ້ ໂອ້ ໂທ້ ອັນປອມ ໄປຄືນເລີຍ. ຊື້ໄມ້ໃຫຍ່ເດີໂຕນີ້ເນາະ. ໄມ້ພິລຶກແທ້ນີ້. ຢ້ານບໍ່ທັນຫັ້ນ ເພິ່ນເກືອບຕຸຍໄປ ພໍດີເພິ່ນປິດອັນ ຜ້ານັ້ນ ໃຫ້ລາວແກ້ອັນໂຊອອກໄມ້ວ່າ. ບໍ່ຕ້າ ມາໄຂພາຍເບິ່ງມຶງດູ ບໍ່ຕ້າ. ເປັນຫຍັງອີກແຫຼະ? ນ້ຳຄາຈະດີຢູ່. ເອົ້າ ບາງທີໄດ້ຄ່ານົມລູກໄປ ຊ່ອຍໆກັນໄດ້ຕິ. ໂອ້ ແໜ້ນໜາ. ໄມ້ຊື້ເມືອຊີວິດບໍ່ພໍເລີຍ ແຕ່ໄປຊື້ເພີ່ມ ມັນຄົນລະສີກັນ. ບໍ່ ແນ່ນອນໄດ໋ ເຮົາໄປ ໂອ້ ຢາວໄດ້ໄປຕັດ ໄດ້ແລ້ວ. ໂອ້ຍ ບໍ່ແມ່ນເຂົາຊິຂຶ້ນເຕັ້ນແລ້ວ. ແໜ້ນແລ້ວ ແໜ້ນແລ້ວ. ໂອ້ ໄປເອົາລົງ ຢາກຮູ້ມັນແໜ້ນບໍ່ແໜ້ນ. ເລິກອີ່ຫຼີເນາະ. ພໍໂທ້ ໃສ່ໃຫ້ກະດອກກະເດຍ. ໃສ່ກະເດຍກະດໍແທ້ດຽວນີ້. ມືແຂງເດີ ຄັບບໍ່ໄດ້ໄດ້. ຢຸດຕົວະ. ຢຸດຕາ ຢຸດຕາກໍໄປໃຫ້ຜູ້ຢູ່ລົງ. ອ່ະ ລອງນັ່ງເບິ່ງ ນອນເບິ່ງ. ໂອ້ຍ ໄປຊື້ ນັ່ງເບິ່ງດູ. ຂຶ້ນໂຍມເບິ່ງ. ໂອ້ ຫັກ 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 ຫັກ. ເຫັນວ່າໂຍມກະ ບໍ່ ບໍ່ຫັກ ແຕ່ວ່າມັນກະຍັງຄ່ອຍເຮັດແລ້ວເຊົ້ານີ້ນະ. ບໍ່ຫັກມັນບໍ່ ບໍ່ຕາ? ບໍ່ໄດ້ກະໂອ້ ບໍ່ ຕັ້ງບໍ່ໄດ້ໃສ່ເທິງ. ໃສ່ເທິງແລ້ວມັນຊິຢອງນີ້. ເປືອງ ນີ້ເຮົາປະຢັດງົບເດ້. ຄັກໆໆ ແຕ່ວ່າໄມ້ນີ້ມັນໃຫຍ່ ໃຫຍ່ຄັກອີ່ຫຼີ. ກະແນມເຮັດຂາຍລະໃຫຍ່ໂພດບໍ່ຕາຍອັນນີ້. ແຕ່ເຮັດຂາຍບໍ່ໄດ້ກຳໄລ. ຜ່າເຄິ່ງນີ້ ເຮົາຕ້ອງຜ່າເຄິ່ງນີ້ ເຮົາເຮັດຂາຍນະ. ເຮັດຂາຍບໍ່ໄດ້ກຳໄລດອກ. ຄືອັນນີ້ກະບໍ່ໄດ້ເຫຼັກກະປູໄດ໋ນີ້. ອາດາ ບໍ່ຕາ ບໍ່ວຽດຫາໃນບາດໜຶ່ງ. ອັນນີ້ຕ່າງເຮັດໃຫ້ອັນ ເພິ່ນຊື້ ເພາະວ່າອ້າຍເວົ້າໄດ້ ບໍ່ໄດ້ວ່າເອົາກຳລອກກຳໄລດອກ ເຮັດ ຈຳງົບເຮົາຊື້. ເທົ່າໃດນີ້ເວົ້າກັນນະ? ໃຫ້ເທົ່າໃດກໍເອົາ ອັນຊ່ຳເວົ້າກັນຫັ້ນແຫຼະ. 500,000 ບໍ່? ເຈົ້າຊື້ເທົ່າໃດ? ເອົາ ຊື້ 500,000 ຕິຕອນນະ. 500,000 ກໍເອົາ 500,000. ແຕ່ມັນງາມຊ່ຳຂອງເພິ່ນຢູ່ບໍ່ແດ່? ແມ່ເພິ່ນບໍ່ວ່າບໍ່? ຄັກຢູ່ບໍ່? ງາມ ຄັກໆໆ ເຮົາວ່າຄັກແລະຄັກໂລດນະ. ເຮົາຄົນຕີເກັ່ງໄດ໋ເຮົານະ. ມັນເລື່ອງມັນຕີງຊີ້ນະ ມັນຕີງ ເພາະວ່າ ແມ່ນ ເບິດໄມ້ປາຍພີ່ນ້ອງເນາະ. ນີ້ເບິດໄມ້ປາຍແບບຊີ້ນະ ນີ້ ໄດ້ແລ້ວ. ດຽວບັດເຮົາເຮັດຂາຍຈັ່ງວ່າກັນໃໝ່. ເອີ ແຕ່ວ່າເຮົາເຮັດນັ້ນແຫຼະ ເຮົາກະປາຍເຮັດດີນະ. ໂດຍ ໂອ້ຍ ນີ້ກະລາວນອນຜູ້ດຽວ ລາວບໍ່ຊິ ລາວຊິເອົາຜູ້ສາວໄປນອນນຳເນາະ. ເຣດເງິນມື້ນີ້ເທົ່າໃດວະ? ເປັນເອື້ອຍອັນຜົວແລ້ວ ກົດເປັນຊານແລ້ວກໍ 89. ນີ້ຄູນ ຈຳເຮັດຂາຍນະ ເຮົາໃສ່ນີ້ ນີ້ 680 ເນາະ 680,000. ພຽງໃດ? ເອີ ເພິ່ນໃຫ້ 1,000 ໄດ໋. ໂອ້ ເນາະ ຂອບໃຈຫຼາຍເດີ ສະເໜ່ເດີ ແມ່ພອນພັນເດີ ຢູ່ຝັ່ງໄທ ແມ່ຮັກເຮົານີ້ແຫຼະ ແລ້ວຊັ້ນ. ເພິ່ນໃຫ້ 1,000 ເລີຍ ແຕ່ວ່າເຮົາບໍ່ມີເງິນ. ໂອ້ ມີຢູ່ເວີຍ ມີບໍ່ຊະ? ເອີ ແລ້ວເຮົາຊິໂອນໃຫ້ເດີ. ເອີ ເຮົາຮູ້ແລ້ວເດ້ ເຮົາມີໃບດຽວນີ້ນາ. ແຕ່ວ່າມີ ເຮົາມີໃບດຽວກ່ອນນະ ເອົາໄວ້ກ່ອນ. ເອີ ເອົາໄວ້ກ່ອນ ເດີ ອັນ ໃຊ່ ນັ່ງໃນຕຽງຊະ ເອົາ. ນັ່ງແມ່ ນັ່ງບໍ່ຕິ ນັ່ງແມ່. ເອີ ຊົດຊອບແມ່ວ່າຄ່ອຍນະ. ເອີ ບອກ ຈັບໄວ້ໄດ້ ຢາກໄວ້ໄດ້. ເຫັນຕຽງເດີອ້າຍ ຈ່າຍຄ່າຕຽງໃຫ້ບ່າວຕ້າ. ດຽວໄປ ລູກຊິເຂົ້າຫຼືບໍ່ເຂົ້າດຽວນີ້? ເຂົ້າແລ້ວເດ້. ວ້າຍ ຈັກຊິນັ່ງຫັນຫຼັງເພິ່ນໄດ້ນະ. ເອີ ເອົາ ໜຶ່ງ ສອງ ສາມ ໂອເຄ ອ່ະ ເອົາ ໃຊ້ວ່າອັນນີ້ ເອີ ເອີ ມາ ເຮົາຊິໂອນໃຫ້. ບໍ່ ເອົາມາ QR ນະ ຊິໂອນໃຫ້. ບໍ່ໂອນກໍໄດ້ ບັດແລ້ວເຈົ້າ ອັນນີ້ເຈົ້າກໍ ບໍ່ ເອົາ ເຮັດຈັ່ງໃດ ເງິນກັບເອຕ້າໂອນເຂົ້າບັນຊີແລ້ວໄດ໋. ເອີ ເອຕ້າໂອນເຂົ້າໃຫ້ເຮົາແລ້ວ. ມັກຢູ່ ໃຫ້ຄ້າງບັນຊີນຳໝູ່ແດ່. ແມ່ເພິ່ນໃຫ້ຫຼາຍເນາະ ເຮີ້ຍເນາະ. ຄລິບໜ້າ ມາ ແຊະ ເອີ ກີບແລ້ວຫວາ? ກີບແລ້ວ ບໍ່ມີວ່າ 680,000. ຍັງເລີຍຕື່ມກັນໝົດຢູ່ແລ້ວ. ນີ້ເດີພີ່ນ້ອງ. ໂດຍ ໂດຍ ຂອບໃຈ ຂອບໃຈ. 680,000 ພີ່ນ້ອງເອີຍເນາະ ໂອນໃຫ້ບ່າວຕ້າ. ຕອນແລກແມ່ອັນບ່າວຕ້າວ່າເອົານຳແຕ່ 500,000 ເນາະ ພີ່ນ້ອງເນາະ ຊ່ຳ 700 ກວ່າບາດນະ ພີ່ນ້ອງເນາະ. ແຕ່ວ່າແມ່ເພິ່ນກະເຫັນຄວາມຕັ້ງອົກຕັ້ງໃຈເນາະ ທາງບ່າວຕ້າຊິເຮັດໃຫ້ນະ. ເວົ້າງ່າຍ ສົ່ງເສີມໃນດ້ານນີ້ ສົ່ງເສີມ ຖ້າວ່າເປັນໄປໄດ້ ແມ່ເພິ່ນວ່າເປີດຮ້ານລອງເບິ່ງວ່າຊັ້ນ. ເອົາ ຖ້າວ່າມີຜູ້ຢາກຊື້ໄປໃຫ້ຜູ້ນັ້ນຜູ້ນີ້ນະ ບອກໃຫ້ກໍໄດ້ ບ່າວຕ້າເຮັດຊົ່ວໂມງດຽວ ພີ່ນ້ອງນີ້. ບໍ່ ຕື່ນປະມານ 5 ໂມງ 6 ໂມງແຫຼະ ເພິ່ນເຮັດ 7-8 ໂມງກໍແລ້ວ. ເຮົາຊິເຮັດຂາຍແຂ່ງເຈົ້າ. ອ້າວ ກໍເຮັດເອົາແຫຼະ ໄປຊື້ໃໝ່ ຊິເປັນຫຍັງ ເຮົາ ນີ້ຄືອ້າຍເວົ້ານະ ຖ້າວ່າເຮັດໃຫ້ ເຮັດນຳກັນ ຈຳເຮັດແບບ ເຮົາເຮັດແລ້ວຕັ້ງຂາຍ ຕັ້ງຂາຍໂລດນະ. ຈຳເຮັດແບບບໍ່ໃຫ້ຕິອີ່ຫຼີ ຊື້ສີ່ມັດ ພີ່ນ້ອງເນາະ. ສີ່ມັດ ມັດເທົ່າໃດ? ມັດລະແສນ ມັດລະແສນ. ອໍ ແຕ່ວ່າລາຄາມັນນະກໍຊິ ເຮົານີ້ແຫຼະໄດ້ກຳໄລໜ້ອຍດຽວບາດນີ້. ແມ່ນ ແລ້ວກໍມັນຊິເຫຼືອໄມ້ ນີ້ແຫຼະ ມັນມີໄມ້ 48 ພ້ອມນີ້. ບໍ່ ອັນໂຕອັນນີ້ ບໍ່ ໂຕນີ້ນັ້ນ ເຮົາເອົາໄມ້ອັນນີ້ກໍໄດ້ ຕີແນບເຂົ້າກັນ. ອໍ ຕີແນບເຂົ້າກັນສອງອັນ. ແລ້ວກໍໂຕນີ້ນີ້ໃສ່ອີກໜຶ່ງ ໜຶ່ງຊີ້. ແຂງເລີຍ. ບໍ່ໄດ້ ເຮົາໃສ່ຕັ້ງກໍໄດ້. ເອີ ຜູ້ໃດຍັງວ່າກັນ. ຈັ່ງໃດກໍມີແຕ່ຂອບມົກຂອບໃຈທາງ ໂດຍ ແມ່ພອນພັນຫຼາຍໆເດີເນາະ ທີ່ວ່າໄວ້ວາງໃຈໃຫ້ທາງບ່າວນິວເປັນນຳ ໂດຍ ສະພານບຸນໃຫ້ ແລ້ວກໍໃຫ້ບ່າວຕ້າເຮັດຕຽງມາໃຫ້ເນາະ. ໂດຍ ເວົ້າງ່າຍກໍເງິນອັນສ່ວນນີ້ກໍບໍ່ໄດ້ຫາຍອອກໄປໃສນະ ພີ່ນ້ອງເນາະ ກໍໄດ້ ບ່າວຕ້າກໍເອົາມາຊ່ອຍຄູ່ຊ່ອຍຄົນຄືເກົ່າ. ໂດຍ ໂດຍ ໃສ່ນ້ຳມົງນ້ຳມັນ ມາຊ່ອຍຄົນຄືເກົ່າ ພີ່ນ້ອງເອີຍເນາະ. ມັນກໍບໍ່ໄດ້ໄຫຼຮົ່ວອອກໄປທາງໃດຫຼາຍເນາະ ພີ່ນ້ອງເນາະ. ມີແຕ່ເຮົາໄປຊື້ໄມ້ແຫຼະມາ ໄມ້ກັບເຫຼັກຕະປູ ພີ່ນ້ອງເອີຍ. ກໍແບບນີ້ກໍດີໄດ໋ ຄະແນນວ່າເຮົາເຮັດໄດ້ຫັ້ນນະ. ເອີ ແຕ່ວ່າຜູ້ໃດຢາກໄດ້ເນາະ ໄວ້ວ່າ ໂອ້ ໄປຊື້ໃຫ້ຜູ້ນັ້ນຜູ້ນີ້ເດີລູກເອີຍເນາະ ກໍເຮັດໃຫ້ໄດ້ ພີ່ນ້ອງເອີຍເນາະ ຍິນດີ ເຮັດໃຫ້ໄດ້ ເຮັດໃຫ້ໄດ້ ທັກມາເນາະ ພີ່ນ້ອງເນາະ. ຄັກຢູ່ນີ້ກໍໄດ້ ແຕ່ວ່າບ່າວຕ້າບໍ່ໄດ້ປາຍ ພີ່ນ້ອງເນາະ ມັນໂຍກໄມ້ມັນເບິດ ຢາກເຮັດໃຫ້ມັນແບບບໍ່ຕີງກໍໄດ້ຢູ່ ແຕ່ວ່າໄມ້ເບິດກ່ອນ. ໂດຍ ແລ້ວຊິອອກໄປແບກເອົາກໍເນາະ. ດຽວໃຫ້ບ່າວຕ້າຖ່າຍມອບໃຫ້ນ້ອງນ້ອຍຕໍ່ເນາະ ພີ່ນ້ອງເນາະ. ຫາໄປນຳກັນນັ້ນແຫຼະ ເອີ ໄປແຫຼະ ຮະ ໄປແລ້ວ ເຮົາຈ່າຍເງິນແລ້ວເລີຍເດ້. ແລ້ວ ຊື້ແລ້ວໂລດ ບໍ່ຢາກຫາມຊ່ວຍກັນຊັ້ນເນາະ. ເອົ້າ ຈ່າຍເງິນແຫຼະ ເອີ ແລ້ວແຕ່ໃຜແຕ່ມັນເດ້ບາດນີ້ໄດ໋. ຫາມກະປັກ ເອີ ເມຍກະຮ້າຍ ເຂົ້າກະຫິວ. ເອີ ໄປໆ ຊື້ຕຽງກັບບ່າວຕ້າ ພີ່ນ້ອງ. ຕົກອີກແລ້ວບໍ່? ເອີ ຍ້ອນເຮັດນາງອຸ້ຍອັນນັ້ນແຫຼະ ພວກນັ້ນກະ. ໂອ້ຍ ເອີ ຫາມາກິນ. ຮະ ມາ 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 ໃຜ? ເອົາມາອ້າຍ? ກ່ອນ ຈັບກ່ອນ ນີ້ ຈະໄປເດັດມາບໍ່? ຄຸຍກ່ອນ. ອ້າວ ໄປເອົາແຕ່ແຕດຕອດ. ໂອ້ ນ້ຳດຳຄລຸມຢູ່. ກົກນີ້ບໍ່ອ້າຍ? ແຕດຕອດກໍຍ້ອນນີ້ແລ້ວກິນນີ້. ແຕດຕອດ. ຂຶ້ນຮອດອັນຍາມຄາເດ. ຂຶ້ນຮອດຍາມຄາ. ເອົາລອງໄປໃຫ້ມັນຕອດເບິ່ງຈັກສາມ. ບໍ່ແລ້ວ ບໍ່ ບໍ່ ບໍ່. ຖ້າບໍ່ຖືກຄິງໄຂ່ນີ້ ມາເອົາເງິນໃໝ່ນີ້. ບໍ່ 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 ບໍ່ຢາກລອງແລ້ວກໍບໍ່ຢາກເຈັບ. ບໍ່ເປັນຫຍັງເດ້. ຈັກແມ່ນະ? ສີ່. ປ້າ ເຂົ້າງ່ອນນີ້ສາມແມ່ ຕອດຫຼັງມືອີກແມ່ໜຶ່ງ. ໂດຍ. ຄົນປ່າວະ. ໄປໆ ຈັ່ງວ່າກັນເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວນິວຂໍໂຕລ່ຳລາເລີຍເດີພີ່ນ້ອງເອີຍເນາະ. ພໍ້ກັນໃໝ່. ໂດຍໆ ສະບາຍດີ. ສະບາຍດີພີ່ນ້ອງເນາະ. ກິນໄໝ? ບາຍບາຍ.